ອງມັດເດີທຸກຄົນ ມັນຈະຂຸ້ນເນາະ. ສະບາຍດີເດີທຸກຄົນ ມື້ນີ້ມາພົບກັບສຸພາອີກແລ້ວເນາະ. ມື້ນີ້ປະມານຕອນແລງໆເດີທຸກຄົນ ສຸພາໄດ້ດຸກຕາແລ້ວເດີ ເພາະວ່າຕອນເຊົ້ານີ້ສຸພາບໍ່ໄດ້ໃຫ້ທຸກຄົນເບິ່ງ ຕອນສຸພາດຳນາເດີ ຕອນເຊົ້າທຸກຄົນ. ສຸພາຊິໃຫ້ເບິ່ງບັນຍາກາດຕອນແລງເນາະທຸກຄົນ ດຸກຕາເດີ. ນີ້ທຸກຄົນ ອາດຈະບໍ່ໄດ້ຍິນສຽງບັນຍາກາດປານໃດເດີທຸກຄົນ ເພາະວ່າລົມແຮງ. ນີ້ກະນາຂອງສຸພາທີ່ມາໄຖຫຸດມື້ນັ້ນເດີທຸກຄົນ. ຕົວເຈົ້າຂອງນີ້ພໍແລ້ວຢູ່ດອກ. ນີ້ທຸກຄົນ ນີ້ ຝົນບໍ່ຕົກ ໄດ້ດູບນ້ຳຊື່ເດີທຸກຄົນ. ນີ້ ມັນຢູ່ເຮືອນນະ ມັນໄດ້ຍິນສຽງມັນແລ່ນອອກມາ ແລ້ວກະນອນກາງຄືນກະນອນນຳ ມື້ເຊົ້ານະ 6 ໂມງນະ ໄຕ່ເຮີຜູ້ເຈົ້າ ລຸກຜູ້ເຈົ້າຕື່ນແລ້ວຄົບແຖວຫູແຖວນັ້ນ ຄົບຜູ້ເຈົ້າ ອັນເຕີກະໄດ້ ກະເລີຍ ແຕ່ວ່າຂ້ອຍເຫັນແລ້ວ ໂອ້ ແດງນະ ສະບາຍໃຈ ນັ້ນແຫຼະ ແມ່ມັນຈະວ່າ ມັນຮູ້ຈັກມັນເຈົ້າຂອງ ກະນະ ອັນແມ່ກະແຕນີ້ນະ ຄັນກະຈັບນະ ມັນອ່ອນ ມັນແບບ ເຂົາຄົນຜູ້ຫາຜູ້ຜູ້ນີ້ ຄັນຜູ້ຈັບຜູ້ ເຮັດສົບ ອັນນີ້ນະ ຄັນໄດ້ລົງມາຢູ່ກັນເລີຍ ເອົາມາແລ້ວກໍໄປເອົາມາ ພວກເຮົານອນຢູ່ຫ້ອງ ຫຼັບນະ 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 ຢູ່ໃນແອ ຢູ່ໃນກະໂຕ ຢູ່ໃນມຸ້ງ ອັນເຮົານອນກາງເວັນນະ ຢູ່ໃນມຸ້ງ ຫຼັບນະ ເປັນອອກມຸ້ງນະ ຕາຍ ມີໄດ້ເຫັນຕອນຕາຍເດ້ ມາເບິ່ງແຂງນະ ເອົາມາໃສ່ໜ້າ ເອົາມາໝົງເລີຍ ມາໝົງນະ ມີໄດ້ກິນເລີຍ ໄດ້ກິນມາໝົງເຂົ້າ ເອົາມືມັນ ກິນເກັ່ງເທົ່າໃດ ນ້ຳເຂົ້າໄປກິນ ກິນໄປໝົດ ແຕ່ວ່າມັນເກັ່ງ ກິນເກັ່ງຂະໜາດ ແຕ່ຈັ່ງມາທັງໝົດ. ແລ້ວຊິພໍໄຮ່ພໍນາ ຈັກເລີຍ ດຽວຊິນັບເບິ່ງກ້າທີ່ເຮົາດົກໄດ້ໃນຕອນແລກນີ້ເດີທຸກຄົນ. ມັນຊິໄດ້ເທົ່າໃດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 52 ມັດເດີທຸກຄົນ. ມັນຈັກຄົນເນາະ ດູ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ຄົນ ໄດ້ກ້າ 52 ມັດ. ກ້າດົກຍາກທຸກຄົນ ກ້າສັ້ນ ເຮົາດົກໄວກໍບໍ່ໄດ້ ມັນຫາດເດ້ທຸກຄົນ. ຄລິບນີ້ກະໃຫ້ເບິ່ງດົກກ້າເດີທຸກຄົນ ມື້ໜ້າອອກມາດຳຊິຖ່າຍໃຫ້ທຸກຄົນເບິ່ງອີກ. ລະຫວ່າງຄລິບນີ້ກໍຊິຂໍຈົບຄລິບພຽງເທົ່ານີ້ເດີທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສຸພາເຮັດຄລິບຕໍ່ໄປເດີທຸກຄົນ. ບາຍບາຍ.